ສະບາຍດີ, ມື້ນີ້ວັນທີ 25 ເດືອນ 3 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ຢູເຄຣນສືບຕໍ່ເນາະ. ຖືວ່າດຽວນີ້ໂລກທັງໂລກເນາະ ມີການປ່ຽນແປງໄປໝົດແຫຼະ ເພາະວ່າອາເມລິກາດຽວນີ້ເປັນເຄື່ອງມືຮັບໃຊ້ຂອງຣັດເຊຍໃນການທຳລາຍພາກຕາເວັນຕົກເອງ. ອັນນີ້ຂໍເວົ້າເລີຍເນາະ ອາເມລິກາທຳລາຍພາກຕາເວັນຕົກເອງ ເພາະອາເມລິກາຈະເຮັດໃຫ້ປະເທດຕົນເອງເຂັ້ມແຂງ. ສະນັ້ນ ທຸກສິ່ງທຸກຢ່າງທີ່ລະບົບຕາເວັນຕົກທີ່ເຄີຍເປັນບ່ອນ ກໍ່ອາຊະຍາກຳ, ເປັນບ່ອນທີ່ຟອກເງິນ, ເປັນບ່ອນທີ່ ເຮັດທຸກຢ່າງເຖື່ອນຢູ່ໃນໂລກອັນນີ້ເນາະ, ໃນລະບົບເກົ່າຂອງອາເມລິກາຄຸ້ມຄອງນັ້ນ ທຳ ຈະທຳລາຍໃຫ້ຖິ້ມໝົດ. ສະນັ້ນ ບໍ່ວ່າຂອງເງິນໃຜກໍຕາມ ບໍ່ມີທີ່ມາ, ບໍ່ມີທີ່ໄປ, ບໍ່ມີຫຍັງກໍຢ່າ, ທຳລາຍຖິ້ມໝົດ ໃຫ້ມັນເຫຼືອສູນ. ສະນັ້ນ ຈະບໍ່ມີເສດຖີໃດທີ່ບໍ່ມີເອກະສານຄົບຖ້ວນໃນການຝາກເງິນຢູ່ໃສກໍຕາມເນາະ ຢູ່ໃນໂລກອັນນີ້ ກໍຖືວ່າຈະບໍ່ໃຫ້ຫຼົງເຫຼືອຫຍັງ. ສະນັ້ນ ທຳບອກວ່າເງິນພວກນັ້ນເປັນຂອງອາເມລິກາ ຈະຕ້ອງເອົາຄືນໃຫ້ອາເມລິກາທັງໝົດ. ສົມນ້ຳໜ້າເດ້ເນາະ ພວກທີ່ວ່າຂີ້ສໍ້ຕໍແຫຼ ພວກຂີ້ໂກງ ພວກອີ່ຫຍັງທັງຫຼາຍ ທີ່ຄິດວ່າວັນໜຶ່ງເອົາເງິນໄປຝາກຢູ່ຕ່າງປະເທດແລ້ວມັນຈະປອດໄພ. ຖືວ່າທຳບອກເລີຍວ່າ ໃຜກໍຕາມ ຖ້າມີຊື່ຝາກຢູ່ຫັ້ນ ຖ້າຕົວເລກເງິນບໍ່ມີທີ່ມາທີ່ໄປ ຈະສັ່ງຈັບ ແລະ ເອົາຂຶ້ນສານໂລກໃຫ້ຕັດສິນປະຫານ. ອັນນີ້ ສະນັ້ນໜີໂລດ ໃນໂລກອັນນີ້ ນອກຈາກວ່າໄປປ່ຽນຊື່ປ່ຽນສຽງ DNA ປ່ຽນໄປໝົດເລີຍເນາະ, ຄັນບໍ່ຊັ້ນແລ້ວແມ່ນຢ່າຫວັງວ່າຊິໄດ້ຢູ່ສືບຕໍ່ ເພາະວ່າເງິນໂຕນີ້ທຳບອກວ່າຈະຕ້ອງຍຶດໃຫ້ເບິດ. ເປັນເງິນທີ່ບໍ່ຖືກຕ້ອງເນາະ. ໂດຍສະເພາະດຽວນີ້ທຳກຳລັງກຳຈັດບັນດາອົງການຕ່າງໆທີ່ເຄີຍເຮັດເລື່ອງໂຕນີ້ມາ, ເພາະວ່າອົງການທີ່ບໍ່ຂຶ້ນກັບລັດຖະບານນີ້ ເປັນອົງການຟອກເງິນທີ່ອາເມລິກາບອກວ່າຟອກເງິນກັບທຸກໆລັດຖະບານເນາະ. ລັດຖະບານໃດກໍຢ່າມີເງິນເຖື່ອນ ເຂົາເອີ້ນວ່າ ຈະມອບໃຫ້ອົງກອນນີ້ເອົາຂຶ້ນໄປເປັນຂຶ້ນບັນຊີ ແລ້ວເຮັດໃຫ້ມັນຖືກຕ້ອງຕາມກົດໝາຍ. ສະນັ້ນທຳບອກວ່າອົງກອນນີ້ແຫຼະ ອົງກອນເຖື່ອນທີ່ສຸດໃນໂລກ. ສັ່ງປິດ ແລ້ວອົງກອນໃດຄືກັນທີ່ເປັນປາກເປັນສຽງໃຫ້ພວກນີ້ນີ້ ສັ່ງປິດເນາະ. ໜຶ່ງໃນຫັ້ນກໍ VOA ກໍມີ. ສະນັ້ນພວກ VOA ທັງຫຼາຍ Voice of Animal ນະເນາະ ຖືວ່າຖືກປິດເພາະເປັນກະບອກສຽງຂອງສັດ. ມັນບໍ່ແມ່ນຂອງມະນຸດ. ອັນນີ້ເຫັນນຳກັນ. ສະນັ້ນນີ້ແຫຼະ ຈຸດເລີ່ມຕົ້ນຂອງການພັງທະລາຍຂອງລະບົບການສໍ້ລາດບັງຫຼວງຢູ່ໃນໂລກອັນນີ້ ຈະຫັນເຂົ້າມາສູ່ຄວາມຍຸຕິທຳ, ເຊິ່ງປະທານາທິບໍດີປູຕິນກໍບອກແລ້ວວ່າ ສ້າງຄວາມຍຸຕິທຳໃຫ້ແກ່ໂລກ, ກໍຍ້ອນວ່າລະບົບການເງິນເຖື່ອນນີ້ແຫຼະ ເຮັດໃຫ້ໂລກນີ້ບໍ່ມີຄວາມເປັນທຳເນາະ. ສະນັ້ນ ໃຜກໍຕາມຮູ້ວ່າຕົວເອງມີເງິນຝາກຢູ່ຕ່າງປະເທດນັ້ນ ໄປເອົາຄືນບໍ່ໄດ້ແລ້ວເນາະ, ເພາະຈະຕ້ອງຜ່ານການກວດກາ ແລະ ເອກະສານຕ້ອງຄົບຖ້ວນສົມບູນ. ຄັນບໍ່ຊັ້ນຈະຖືກສັ່ງຈັບໃນຂໍ້ຫາຟອກເງິນ. ຜູ້ໃດມີສ່ວນກ່ຽວຂ້ອງນີ້ເສັດໂລດຕອນນັ້ນເນາະ. ດີແຕ່ເຮົາບໍ່ມີຫຍັງ. ເອົ້າ ບາດນີ້ມາເບິ່ງການຮຽກຮ້ອງເນາະ ຂອງອາເມລິກາ, ທັງໆທີ່ອາເມລິກາກໍຮູ້ວ່າຮຽກຮ້ອງຫຍັງບໍ່ໄດ້ຈາກຣັດເຊຍດຽວນີ້, ເພາະວ່າຣັດເຊຍເຮັດຖືກຕ້ອງ ແລະ ເປັນທຳຢູ່ແລ້ວ ໃນການປາບປາມຂະບວນການ ຂີ້ສໍ້ຕໍແຫຼຂອງພາກຕາເວັນຕົກທັງຫຼາຍຫັ້ນນະເນາະ. ບອກວ່າ 1990 ທີ່ເຊັນກັບຣັດເຊຍຫັ້ນ ບອກວ່າຈະບໍ່ຂະຫຍາຍນາໂຕ, ຈະບໍ່ຂະຫຍາຍຫຍັງຕ່າງໆ, ແຕ່ມັນຂະຫຍາຍເນາະ, ກືນກິນມາ ກືນກິນມາ ກືນກິນມາ, ມາມື້ໜຶ່ງຣັດເຊຍບອກວ່າ ຢຸດ, ພວກເຈົ້າຫ້າມເດີນຕໍ່. ແຕ່ເຂົາບໍ່ຟັງເນາະ, ບໍ່ຟັງ, ເຂົາເດີນຕໍ່, ເຂົາທ້າທາຍຣັດເຊຍ, ບອກວ່າບໍ່ມີປັນຍາເຮັດຫຍັງໃຫ້ເຂົາ. ສະນັ້ນ ຣັດເຊຍຈຶ່ງເປີດປະຕິບັດການພິເສດຄັ້ງນີ້ ເຮັດໃຫ້ເຂົາເຫັນ. ຄັນສູແນ່ ສູມາໂລດ. ເປັນແນວໃດລະບາດນີ້? ເອີຣົບ ທັງເອີຣົບ ໂຮມໂຕກັນມານີ້ຫຼາຍປີແລ້ວ ຫວັງຊິດັບມອດຣັດເຊຍ, ແຕ່ມາມື້ນີ້ນີ້ນະ ພາກັນ ເອີ້ນວ່າຍ່ຽວແຕກຂີ້ເຫ່ຍໄປໝົດລະເນາະ, ບໍ່ມີຫຍັງເຫຼືອແລ້ວ, ບໍ່ມີຫຍັງເຫຼືອ. ກິນຂອງເຂົາ ໃຊ້ຂອງເຂົາ, ບາດແລ້ວມື້ໜຶ່ງມາເວົ້າວ່າເຂົານີ້ເປັນສັດຕູ, ຍຶດຊັບເຂົາ, ເປັນໜີ້ເຂົາບໍ່ຢາກໃຊ້ ກໍບອກວ່າອາຍັດຊັບ, ຍຶດຊັບ. ເປັນແນວໃດບາດນີ້? ເຢຍລະມັນພັງແລ້ວ, ດຽວນີ້ເຢຍລະມັນນີ້ບໍ່ເຫຼືອຫຍັງແລ້ວ, ອຸດສາຫະກຳບໍ່ມີແລ້ວເນາະ. ສ່ວນຊິຟື້ນຟູໄດ້ຫັ້ນ ລອງເບິ່ງແມ, ຄັນບໍ່ຮັບການຊ່ວຍເຫຼືອຈາກຣັດເຊຍອີກ. ຄັນຣັດເຊຍຍັງມີຄວາມເປັນທຳຢູ່ ກໍບອກວ່າ ຊ່ວຍປະຊາຊົນຫັ້ນ ໂອເຄ. ແຕ່ຄັນຣັດເຊຍບອກວ່າກັບເຢຍລະມັນນີ້ ໂຄດແມ່ໂຄດພໍ່ມັນ ໂທດເນາະ ເວົ້າໃສ່ສັບບໍ່ມ່ວນ, ມັນເຄີຍເປັນອັນຟາຊິດ, ສະນັ້ນບໍ່ໃຫ້ມັນເຫຼືອຊະ, ບໍ່ໃຫ້ມັນເຮັດຫຍັງຊະ, ບໍ່ໃຫ້ເງິນຊ່ວຍເຫຼືອ, ບໍ່ໃຫ້ຫຍັງ, ບໍ່ຕ້ອງຊ່ວຍເຫຼືອມັນແຫຼະ, ປະຊາຊົນເປັນຕາຍຮ້າຍດີກໍຢ່າຫົວມັນ, ພາກັນເຮັດເອງກິນເອງ. ບອກວ່າເຢຍລະມັນຟື້ນບໍ່ໄດ້, ມີແຕ່ຊາວອາຣັບແຫຼະຊິຢຽບເຢຍລະມັນ ແລ້ວກໍຍຶດເອົາປະເທດເຢຍລະມັນເນາະ. ເວົ້າພາສາອາຣັບໄປເລີຍ, ບໍ່ຕ້ອງເວົ້າເຢຍລະມັນ, ບັດນີ້ປິດເລີຍປະເທດເຢຍລະມັນ, ບໍ່ໃຫ້ມີເລີຍໃນໂລກອັນນີ້. ບໍ່ແມ່ນວ່າເດ້ເນາະ. ຍ້ອນຫຍັງ? ຍ້ອນເຂົານີ້ນະ ເຊື່ອຟັງການຊັກຊວນຂອງອາເມລິກາມານານແລ້ວ, ຊຶ່ງຄົນສຸດທ້າຍທີ່ຊວນກໍຄືໄບເດັນເນາະ. ກຸ່ມຂອງເຂົານີ້ມັນຍັງເຕັມຢູ່, ຍັງແຜ່ຂະຫຍາຍຢູ່. ສະນັ້ນແຫຼະ ທຣຳເອງກໍແນວໃດກໍບໍ່ຢາກໃຫ້ມີສົງຄາມຕໍ່ ກໍເວົ້າ, ແ ແຕ່ການເຈລະຈາຢູ່ຣິຢາດເປັນແນວໃດ? ກໍຖືວ່າອາເມລິກາບໍ່ຍອມ ເອີ້ນວ່າຮັບຂໍ້ສະເໜີຂອງຣັດເຊຍເນາະ ເພາະວ່າເຊເລັນສກີບໍ່ຍອມຮັບເດ້. ສະນັ້ນ ຄັນບໍ່ຮັບ ຣັດເຊຍກໍບອກວ່າ ຄັນຊັ້ນເພີ່ມຕື່ມອີກ ສ່ຳນີ້ຍັງບໍ່ຍອມຮັບ ເພີ່ມອີກ ບາດນີ້ ເຫັນບໍ່? ທີ່ຈິງແລ້ວຣັດເຊຍກັບອາເມລິກາລົມກັນແລ້ວ ລົມກັນແລ້ວ ເຮັດແນວໃດກໍເຮັດນະດຽວນີ້. ເບິ່ງວ່າຂໍ້ໂຕ້ແຍ້ງຂອງພວກຕາເວັນຕົກມັນຊິມີຫຍັງຂຶ້ນມາອີກ ປຸກເຂົາລອງຂຶ້ນມາເບິ່ງເນາະ ມັນຊິຢືນໄດ້ບໍ່? ຄັນມັນຢືນບໍ່ໄດ້ກໍຖືວ່າແລ້ວເນາະ ທຣຳກໍຫົວຂວັນໂລດແຫຼະ. ສະແດງວ່າເອີຣົບ ທັງເອີຣົບບໍ່ມີຂີ້ໝູຂີ້ໝາຫຍັງ ຄືໝານ້ອຍໂຕໜຶ່ງທີ່ທຣຳ ທີ່ໄບເດນນີ້ເຄີຍຈູງໄປຈູງມາ ມື້ນີ້ໄບເດນເຊືອກຂາດເນາະ ເຊືອກຂາດ. ສະນັ້ນມັນແລ່ນໄປຄົນລະທິດລະທາງ ບໍ່ມີປັນຍາຊິທ້ອນໂຮມກັນແລ້ວເນາະ. ອັນຝຣັ່ງເວົ້າວ່າຢາກເອົາລະບົບປະມານູຂອງໂຕເອງຢາຍໃຫ້ນະ ມັນກໍເວົ້າຊື່ໆ ເວົ້າຊື່ໆ ຄວາມເປັນຈິງນະມັນບໍ່ມີເນາະ ມັນບໍ່ເຄີຍເຮັດ ບໍ່ເຄີຍພັດທະນາ ເພາະວ່າໄດ້ເງິນມາກໍພາກັນໂກງກິນ ໂກງກິນສຳລານເນາະ. ວາຍແກ້ວ 1 ລ້ານ 2 ລ້ານ ມັນກໍຊື້ກິນນັ້ນແຫຼະ ແລ້ວອວດອ້າງໂຕເອງວ່ານີ້ລ່ຳລວຍຮັ່ງມີ ຄວາມເປັນຈິງມັນບໍ່ມີຫຍັງດອກ ແກ້ວວາຍມັນກໍສ່ຳກັນຫັ້ນແຫຼະ ລິດໜຶ່ງກໍລິດໜຶ່ງ 2 ລິດກໍ 2 ລິດຢູ່ຫັ້ນແຫຼະ ຕ່າງແຕ່ມູນຄ່າ ເວົ້າກັນເພື່ອໃຫ້ແບ່ງຊັ້ນ ແບ່ງຊັ້ນວັນນະກັນຊື່ໆເນາະ ບໍ່ໄດ້ມີຄວາມໝາຍຫຍັງໝົດ. ກິນແລ້ວມັນບິນໄດ້ບໍ່? ບິນບໍ່ໄດ້. ກິນແລ້ວມັນຂີ້ຫອມບໍ່? ຂີ້ບໍ່ຫອມ. ອັນນີ້ຄືສັດຈະເນາະ ມັນກິນແລ້ວມັນກໍຂີ້ເໝັນຄືເກົ່າຫັ້ນແຫຼະ ບິນບໍ່ໄດ້ຄືເກົ່າຫັ້ນແຫຼະ ຍັງເປັນຄົນໂງ່ຈ້າຄືເກົ່າຫັ້ນແຫຼະ ເພາະວ່າຈ່າຍຫຼາຍ ໄດ້ກິນກໍ 2 ລິດຄືເກົ່າ ເຫັນບໍ່? ນີ້ ສະນັ້ນແຫຼະ ຄຳວ່າຄົນສະຫຼາດ ຄົນຮັ່ງມີ ຄົນອີ່ຫຍັງ ມັນບໍ່ມີເນາະ ການພິສູດນີ້ໃຫ້ເຫັນແລ້ວ ຄົນຊື້ສິ່ງໃດສິ່ງໜຶ່ງຫັ້ນນະ ທີ່ຄືກັນຫັ້ນນະ ຄຸນນະພາບທໍ່ກັນຫັ້ນນະ ກິນໄປແລ້ວກໍບໍ່ຕື່ມຫຍັງຫັ້ນນະ ລາຄາ 2 ລ້ານໂດລາ ສົມມຸດ ກັບຜູ້ໜຶ່ງໄປກິນຈອກລະໂດລາ ແກ້ວລະໂດລາ ກໍຄືກັນ ຄຸນນະພາບອັນດຽວກັນ ບໍ່ໄດ້ມີຫຍັງລື່ນກັນ ອາຍຸກໍບໍ່ໄດ້ລື່ນກັນເປັນພັນປີເນາະ. ນີ້ແຫຼະ ເຂົາຈຶ່ງເອີ້ນວ່າລະບົບເກົ່າຂອງອາເມລິກາຄຸ້ມຄອງໂລກ ເປັນລະບົບເຮັດໃຫ້ຄົນນີ້ໂງ່ຈ້າເນາະ ໂງ່ອີ່ຫຼີເດ້ ບໍ່ແມ່ນເວົ້າເດ້. ເພາະວ່າຫຍັງ? ເຮີກັນໄປ ບໍ່ໄດ້ຄິດຫຍັງ ບໍ່ໄດ້ເຫັນຫຍັງ ໃຜຊິທຸກ ທຸກຢ່າຫົວມັນ ໃຜຊິເປັນຫຍັງຢ່າຫົວມັນ ກູສະໜຸກສະໜານພໍ ນີ້. ຊຶ່ງອັນນີ້ແຫຼະ ເຂົາເອີ້ນວ່າມັນສອນຄົນໃຫ້ໂງ່. ມັນກໍຊິຕື່ມຫຍັງ ຄືຂ້າພະເຈົ້າເວົ້າ ຝຣັ່ງເຄີຍກິນວາຍວ່າ ໂອ້ ມາອວດມາອ້າງ ແກ້ວໜຶ່ງ 10,000 ແກ້ວໜຶ່ງເປັນແສນໂດລາ. ບັດຖາມຄືນວ່າ ມຶງກິນແລ້ວມຶງບິນໄດ້ບໍ່? ບໍ່ໄດ້ແນ່ ມຶງໂງ່. ມັນກໍບໍ່ປາກຈັກຄວາມ ເອົ້າ ຖຽງບໍ່ໄດ້ເດ້ ກິນກໍບິນບໍ່ໄດ້ ກິນແລ້ວຂີ້ຫັ້ນຫອມບໍ່? ບໍ່ຫອມແນ່ ຂີ້ເໝັນຢູ່. ແລ້ວຄົນໂງ່ເຂົາເອີ້ນ ເຫັນບໍ່? ບໍ່ໄດ້ແມ່ນຄົນສະຫຼາດ. ຄັນວ່າກິນແລ້ວມັນປ່ຽນແປງໄປໝົດທຸກຢ່າງ ໂອເຄ ອັນນີ້ ສະນັ້ນແຫຼະ ຣັດເຊຍຈຶ່ງບອກວ່າ ການເຈລະຈາຫຍັງກໍຢ່ານະ ບອກທຣຳ ຍົກຄຳຖາມຂຶ້ນມາໂລດ ເວົ້າເອົາໂລດ ເງື່ອນໄຂສູຢາກເວົ້າຫຍັງ ສູເວົ້າມາໂລດ ແຕ່ກູຊິປະຕິເສດ. ເມື່ອປະຕິເສດປຶບ ພວກຕາເວັນຕົກມັນກໍບໍ່ຮູ້ຈັກຊິເຮັດຫຍັງ ເອີຣົບກໍບໍ່ຮູ້ຊິເຮັດຫຍັງ ອ້າວ ໄດ້ແຕ່ຮ້ອງແຢວໆ. ບາດນີ້ເອົາສື່ຂ່າວຫັ້ນມາໂຄສະນາ ເວົ້າໄປເລື້ອຍໆ ບາດນີ້ເນາະ ປູຕິນບໍ່ຍອມຮັບຈັ່ງຊັ້ນຈັ່ງຊີ້ ປູຕິນຂັດຂວາງການເຈລະຈາສັນຕິພາບຈັ່ງຊັ້ນຈັ່ງຊີ້ ເຮົາກັນຂຶ້ນມາແລ້ວບາດນີ້. ບາດນີ້ປູຕິນກໍບໍ່ໄດ້ສົນນະ ນັ່ງຫົວໃນກົກແຂ້ວພຸ້ນແຫຼະ ເພາະວ່າມາເບິ່ງຄວາມໂງ່ຂອງເຂົາ ຮູ້ຢູ່ແລ້ວວ່າມັນເປັນແນວນັ້ນ ແຕ່ພາກັນຕັ້ງຄຳເວົ້າຂຶ້ນມາລົງໃນຂ່າວຫຍັງຕ່າງໆຫັ້ນເນາະ ເປົ່າຫົວພວກນັ້ນ ພວກສະໝອງຂາດເຂີນສະໝອງຫັ້ນນະເນາະ ພວກຂາດເຂີນສະໝອງຫັ້ນ ເປົ່າ ເຂົາພະຍາຍາມເປົ່າຕື່ມອີກ ໃຫ້ມັນຂາດເຂີນໄປຕື່ມອີກເນາະ ບໍ່ໃຫ້ມີຄວາມສະຫຼາດ. ນັ່ງເບິ່ງແນວໜຶ່ງກໍເປັນຕາຫົວເນາະ ຕິດ ປ.ເອກ ປ.ໂທ ຕິດສາດສະດາຈານ ຕິດອີ່ຫຍັງຕະຟຶດຕະຟື ແຕ່ພາກັນນັ່ງໂງ່ຍ້ອນອັນນັ້ນ ອັນນີ້ນຳພວກຕາເວັນຕົກ ບໍ່ເຂົ້າໃຈເຂົາ ເຫັນບໍ່? ແທນທີ່ວ່າເຂົາຊິແກ້ບັນຫາຫຍັງຕ່າງໆໄດ້ ດຽວນີ້ແກ້ບໍ່ໄດ້. ຄົນຣັດເຊຍເຂົາຍັງບອກ ເບິ່ງເດີວ່າ ບັນດາສາດສະດາຈານ ບັນດາ ປ.ເອກ ປ.ໂທ ຂອງຕາເວັນຕົກ ມັນຊິແກ້ບັນຫານີ້ໄດ້ບໍ່ ຄັນບໍ່ຄານມາຫາຣັດເຊຍນີ້. ເຈົ້າຂອງກໍບໍ່ຈັກແນວຊິເວົ້າເນາະ ເອົ້າ ເບິ່ງນຳກັນນັ້ນແຫຼະວ່າ ເຂົາວ່າເຂົາສະຫຼາດເດ້ ກໍໃຫ້ເຂົາສະຫຼາດເຮີ້ຍ ບໍ່ຕ້ອງເວົ້າວ່າເຂົາໂງ່ນະເນາະ ເຂົາວ່າເຂົາສະຫຼາດ ສະຫຼາດໄປເລີຍ ຍ້ອງເຂົາເລີຍ ເພາະວ່າສິ່ງທີ່ເຂົາເຮັດທຸກມື້ນີ້ຄືເຂົາຂ້າໂຕຕາຍເນາະ ເຂົາເຮັດຂ້າໂຕເອງຕາຍ ເຂົາບໍ່ໄດ້ວ່າ ໂອ້ ຊິພະຍາຍາມເຮັດໃຫ້ສັງຄົມນີ້ມີຄວາມສາມັກຄີ ເຮັດໃຫ້ສັງຄົມນີ້ມີຄວາມຈະເລີນ ສີວິໄລ ມີຄວາມເທົ່າທຽມ ເປັນພຽງຄຳເວົ້າຂອງເຂົາຊື່ໆ. ຊຶ່ງໃນນີ້ ຄຳວ່າເທົ່າທຽມຫັ້ນນະ ເຂົາເລີຍເອົາຄຳເວົ້າວ່າປະຊາທິປະໄຕກັບສິດທິມະນຸດມາເວົ້າ. ຄົນທີ່ບໍ່ຮູ້ຫຍັງກໍພາກັນໄປເຮີນຳເຂົາ ດີໃຈນຳເຂົາ ກິນເຂົ້ານຳພໍ່ນຳແມ່ນີ້ເປັນປັ້ນ ບາດແລ້ວໄປຍ້ອງບັກອັນທີ່ເອົາເຂົ້າຈີ່ກ້ອນເທົ່າໂປ້ມືນີ້ໃຫ້ກິນ ມາຂ້າຮອດພໍ່ຮອດແມ່ບາດນີ້ ເຫັນບໍ່? ຈັກຄົນສະຫຼາດສ່ຳໃດແລ້ວນັ້ນ ແມ່ນທາງນອກເຂົາເວົ້າວ່າມັນສະຫຼາດ ສະຫຼາດເພື່ອໃຫ້ມັນຫຍັງ? ໃຫ້ມັນໄປຂ້າພໍ່ຂ້າແມ່ ເຫັນບໍ່? ແລ້ວປະເອີບປະເອີມໃຈ. ແນວນີ້ ດຽວນີ້ເຂົາເລີ່ມຂ້າກັນແລ້ວ ດຽວນີ້ເອີຣົບນະ ເລີ່ມແລ້ວ ຢູ່ນຳກັນບໍ່ໄດ້ແລ້ວ. ດຽວນີ້ເລື່ອງມັນກັບຄືນມາ ມາຫາໃຜ? ແຖວຕາເວັນອອກກາງ ກັບມາແລ້ວ ເລີ່ມບຸກແອร์ໂດກັນແລ້ວດຽວນີ້ເນາະ ເພາະແອร์ໂດກັນບັງເອີນໄປຈັບຄູ່ແຂ່ງ ໄປຈັບຝ່າຍຄ້ານເຂົ້າຄຸກ ປະຊາທິປະໄຕເດ້ ສິດທິມະນຸດ ເພື່ອຢາກໃຫ້ເປັນປະທານາທິບໍດີແບບອັນຍາວນານເນາະ. ສຸດທ້າຍປະຊາຊົນອອກມາຕໍ່ຕ້ານ ດຽວນີ້ເກີດເລື່ອງເກີດລາວ ປະທະກັບບັນດາກຳລັງຕ່າງໆ ຣັດເຊຍກໍຍິ້ມຢູ່ໃນກົກແຂ້ວພຸ້ນແຫຼະ ເຮັດໂລດເນາະ ບໍ່ມີບັນຫາ. ເພາະວ່າເສຍຫາຍແມ່ນໃຜ? ແມ່ນປະຊາຊົນໂຕເອງ ຊາດໂຕເອງ ກໍເປັນແບບອຸກຣາຍນາແຫຼະ. ແລ້ວໄປຖາມປະຊາຊົນແມ້ ເຂົາຊິເລືອກໃຜດຽວນີ້? ເຂົາບໍ່ເລືອກເຊເລັນສກີ ແຕ່ບໍ່ມີໃຜຖາມ ເຫັນບໍ່? ເພາະວ່າປະຊາຊົນເຂົາອອກມານີ້ ເຂົາບອກວ່າ ກັບຄືນບ້ານເກີດເຖາະ ເນາະ ກັບຄືນບ້ານເກີດຄືແນວໃດ? ກໍຄືຢູ່ໃນຄອບຄົວສະຫະພາບໂຊວຽດແຕ່ກີ້ ອັນນັ້ນແຫຼະຄືບ້ານເກີດເຂົາ ທີ່ເຂົາເຄີຍຢູ່ນຳກັນ ສ້າງສາມັກຄີກັນເນາະ. ບັດນີ້ມາເບິ່ງເບລາຣຸສ ປະທານາທິບໍດີລູກາເຊັນໂກ ເຂົ້າຮັບຕຳແໜ່ງອີກສະໄໝໃໝ່ເນາະ. ປະຊາຊົນພໍໃຈບໍ່? ໂອ້ ກໍພໍໃຈເບິດຫັ້ນແຫຼະ ນອກຈາກຝ່າຍຄ້ານທີ່ວ່າໜີໄປຢູ່ອາເມລິກາ ຢູ່ເອີຣົບ ມັນກໍບໍ່ພໍໃຈ ແລ້ວມັນບໍ່ໄດ້ເຂົ້າໄປໂກງຢູ່ຫັ້ນເນາະ. ປະທານາທິບໍດີລູກາເຊັນໂກນີ້ໃຊ້ລະບົບໃດ? ລະບົບໂຊວຽດເກົ່າຫັ້ນແຫຼະ ລະບົບໂຊວຽດເກົ່າ. ຜູ້ໃດຢູ່ຫັ້ນນະ ເຂົ້າໄປເບິ່ງ ແລະ ສຶກສາເບິ່ງແມ ອັນເກົ່າເລີຍ ບໍ່ມີຜິດຫຍັງໝົດ ທຸກຢ່າງ ທຸກບ່ອນ ເສດຖະກິດ ຜູ້ໃດເຮັດໄດ້ລະຜູ້ນັ້ນເຮັດ ແຕ່ໃຫ້ມັນຂຽນບົດຂອງມັນມາເນາະ. ອັນນີ້ເວົ້າແລ້ວເວົ້າອີກເດ້ ບໍ່ແມ່ນຊິວ່າບົ່ງຕົວໄປໃຫ້ມັນ ເຈົ້າເປັນປັບປຸງອັນນີ້ ລະບົບອັນນັ້ນ ຈະປັບປຸງອັນນີ້ ລາວບໍ່ເຮັດແບບນັ້ນ ປະກາດເລີຍ. ປະທານາທິບໍດີລູກາເຊັນໂກຂໍປະກາດໃຫ້ຊາວເບລາຣຸສຊາບວ່າ ຈະມີການປັບປຸງອັນນີ້ ແມ່ນຜູ້ໃດເຮັດໄດ້ ຂຽນບົດຂອງຕົວເອງມາ ໃຊ້ເງິນເທົ່າໃດ ໃຊ້ການບໍລິຫານເທົ່າໃດ ປັບປຸງໂຄງສ້າງຫຍັງຕ່າງໆເທົ່າໃດ ໄລ່ມາ. ຮອດມື້ລະມາຍື່ນ ຍື່ນແລ້ວລະຊິເອີ້ນມາຖາມແຕ່ລະຄົນ ຜູ້ທີ່ມັນຂຽນນະເນາະ. ໂອ້ ຖາມໝົດແລ້ວກໍເອີ້ນໝົດສະມາຊິກສະພາບໍລິຫານຫຍັງຕ່າງໆ ຫຼືອັນນັ້ນ ແລ້ວກໍມາຖາມ ໃຫ້ສະພາແຫ່ງຊາດຮັບຮູ້ນຳ. ເຈົ້າເຮັດໄດ້ບໍ່ນີ້? ຄັນຕອບວ່າໄດ້ ໂອເຄ ເງິນງົບປະມານເທົ່າໃດໃນການເຮັດໂຕນີ້ ເພື່ອເຮັດແນວໃດໃຫ້ມັນເປັນເສດຖະກິດຂອງຊາດ ບໍ່ແມ່ນຊິເປັນເສດຖະກິດຂອງບຸກຄົນ ຂອງເຂົ້າຖົງ. ເພາະວ່າຢາກຮັກສາໄວ້ອັນນີ້ໃຫ້ມັນເປັນລັດວິສາຫະກິດ ບໍ່ແມ່ນຊິໄປຂາຍໃຫ້ເອກະຊົນ. ແຕ່ໃຫ້ເອກະຊົນຫັ້ນແຫຼະຂຽນເຂົ້າມາວ່າມັນຊິເຮັດແນວໃດ ເພື່ອພັດທະນາໂຕນີ້ໃຫ້ກາຍເປັນລະບົບເສດຖະກິດຂອງຊາດ. ລາວເຮັດໄດ້ບໍ່? ໄດ້ ເຫັນບໍ່? ຫຼາຍໂຮງງານ ຫຼາຍບ່ອນລ້ຽງສັດນີ້ຕ່າງໆ ມັນເຄີຍລົ້ມຈົມມາ ເຄີຍເປົ່າແປນມາ ດິນ ອາຄານ ຮ້າງ. ແຕ່ລັດຖະບານປະກາດວ່າ ຂ້ອຍຈະເອົາເງິນໃຫ້ ຂ້ອຍຈະສະໜັບສະໜູນໃຫ້. ເງິນມາແຕ່ໃສ? ບໍ່ຈັກ. ລັດຖະບານມີລະພໍ. ແຕ່ວ່າຄັນຜູ້ໃດເຮັດໄດ້ ຂຽນແຜນມາງາມ ມອບໃຫ້ເຮັດເລີຍ. ສຸດທ້າຍກາຍເປັນປະເທດທີ່ບໍ່ມີຄົນວ່າງງານ ເຫັນບໍ່? ປະເທດນ້ອຍໆ ພາຍໃຕ້ການກົດດັນຂອງລະບົບຕາເວັນຕົກ ບໍ່ມີຄົນວ່າງງານ ມີລາຍຮັບເບິດສູ່ຄົນ ອະນາຄົດແຈ່ມໃສ ເພາະວ່າແຕ່ລະຄົນເກີດມາໄປຮຽນ ມີອະນາຄົດ ເຂົາເອີ້ນ ເພາະຈະຈົບແລ້ວມັນມີວຽກເຮັດງານທຳໂລດເນາະ ມີບ່ອນຮອງຮັບ ມີການສ້າງແຜນການ ສ້າງກຳລັງອັນແຮງງານ ບໍ່ແມ່ນຊິປ່ອຍປະໄປຕາມມີຕາມເກີດເນາະ. ສະນັ້ນ ອັນນີ້ແຫຼະ ໂລກທຶນນິຍົມດຽວນີ້ພາກັນມາເບິ່ງ ປີ້ນຄືນມາເບິ່ງບາດນີ້. ເອົ້າ ຕາເວັນຕົກແຕ່ກີ້ວ່າປະເທດນັ້ນປະເທດນີ້ເຂັ້ມແຂງຈັ່ງຊັ້ນຈັ່ງຊີ້ ສຸດທ້າຍມາເບິ່ງເບລາຣຸຊີ ເບລາຣຸຊີເໜືອເບິດແຫຼະ ທຸກຢ່າງແຫຼະດຽວນີ້ເນາະ. ແຕ່ກີ້ເບລາຣຸຊີນຳເຂົ້າໝາກໂປ້ມໝາກຫຍັງຕ່າງໆ ປະທານາທິບໍດີລູກາເຊັນໂກກໍບອກເລີຍ ດິນເຮົາມີ ແຜ່ນດິນເຮົາມີ ຜູ້ໃດຊິເຮັດໄດ້ ຢາກໄດ້ເທົ່າໃດດິນນີ້ ເຈົ້າຂຽນບົດເຈົ້າມາ ເຈົ້າເຮັດເບິ່ງ. ມັນເປັນການຄ້ຳຈູນເສດຖະກິດຂອງຊາດ ເພາະເຈົ້າບໍ່ໄດ້ເອົາເງິນອອກໄປຊື້ຢູ່ຕ່າງປະເທດ. ເຮັດເບິ່ງແມ ໃຜເຮັດໄດ້ລະ? ໂອ້ ບັນດາໄວໜຸ່ມ ບັນດານັກສຶກສາ ນັກຫຍັງທັງຫຼາຍ ພວກທີ່ມີຄວາມສະຫຼາດ ເຂົາຂຽນບົດລາຍງານ ເຫັນບໍ່? ຈຸດນີ້ນີ້ ຂ້ອຍຢູ່ນີ້ນີ້ ຈຸດນີ້ນີ້ມີແຜ່ນດິນເທົ່ານີ້ນີ້ ຄັນໄດ້ສ່ຳນີ້ນີ້ ຂ້ອຍຈະເຮັດໃຫ້ມັນໄດ້ສ່ຳນີ້ ມີລາຍຮັບແຫ່ງຊາດສ່ຳນີ້ ຫຼຸດການນຳເຂົ້າສ່ຳນັ້ນ. ປະທານາທິບໍດີລູກາເຊັນໂກກວດເບິ່ງ ໂອ້ ສະແດງວ່າຖ້າວ່າໂຕນີ້ເຮັດຂຶ້ນ ເຖິງຊິບໍ່ມີກຳໄລ ແຕ່ບໍ່ໄດ້ຈ່າຍເງິນອອກຕ່າງປະເທດ ປີໜຶ່ງຫຼາຍຮ້ອຍລ້ານໂດລາ ກໍຖືວ່າເປັນເສດຖະກິດ ເຫັນບໍ່? ເພາະການຈົກອອກ ຄັນບໍ່ສ້າງອັນອື່ນ ບໍ່ສ້າງອັນນັ້ນ ກໍຖືວ່າເປັນໜີ້ເຂົາ. ແຕ່ອັນນີ້ສ້າງຂຶ້ນມາແລ້ວຢູ່ໃນບ້ານໂຕເອງ ບໍ່ໄດ້ຈ່າຍອອກ 500 ສົມມຸດວ່າ ກໍຖືວ່າອັນນີ້ເປັນຜູ້ໜຶ່ງທີ່ເຮັດໃຫ້ປະເທດຊາດບໍ່ຂາດຄວາມເສຍຫາຍ ເພາະບໍ່ໄດ້ຈ່າຍເງິນ 500 ລ້ານ ແລ້ວເອົາເງິນ 500 ລ້ານໄປເຮັດອັນອື່ນກໍໄດ້ ເຫັນບໍ່? ມີເງິນ ແມ່ນຢູ່ ຜູ້ນີ້ເຮັດນີ້ນະ ມັນບໍ່ໄດ້ກຳໄລ ແຕ່ວ່າມັນຮັກສາການຈ່າຍເງິນຂອງລັດຖະບານອອກໄປຕ່າງປະເທດ ຖືວ່າມີຜົນງານດີເດັ່ນ. ຊ້ຳບໍ່ພໍ ສິ່ງທີ່ສ້າງຂຶ້ນຢູ່ໃນປະເທດ ມັນກໍຢູ່ໃນປະເທດ ເຫັນບໍ່? ແຕ່ເອີຣົບມາເຫັນບາດນີ້ ມາເຫັນຄຸນນະພາບ ມາເຫັນຫຍັງຕ່າງໆ ດີກວ່າຂອງເອີຣົບ ສຸດທ້າຍມາສັ່ງຊື້ ເພິ່ນກໍຖາມ ຂາຍອອກບໍ່ ຫຼືບໍ່ຂາຍຕອນນີ້? ໂອ້ ວ່າຄັນຕະຫຼາດພາຍໃນເຮົາຕ້ອງການແນວນີ້ ເຮົາບໍ່ທັນຂາຍອອກ ບໍ່ໃຫ້ມີຄວາມເດືອດຮ້ອນກັບຕະຫຼາດພາຍໃນ. ນີ້ເປັນການສ້າງຈິດໃຈຮັກຊາດໃຫ້ແກ່ພົນລະເມືອງ. ແລ້ວເຂົາກໍບໍ່ໄດ້ເວົ້າອີກວ່າເຂົາລ່ຳເຂົາລວຍ ເຂົາຫຍັງ ເຂົາຮັ່ງເຂົາມີ ເຂົາບໍ່ເວົ້າ. ແມ່ນຢູ່ວ່າເປັນເຈົ້າຂອງທີ່ຄວາມຄິດໃນການເຮັດ ແຕ່ວ່າເຮັດໃຫ້ລັດຖະບານ ເງິນລາຍໄດ້ມີບໍ່? ມີ. ຫຼັງຈາກບວກລົບຄູນຫານຫຍັງຕ່າງໆ ໄລ່ອອກມາກຳໄລເທົ່າໃດ ລັດຖະບານກໍເອົາໄປເທົ່ານັ້ນເປີເຊັນ. ຜູ້ນີ້ກໍເອົາໄປໄວ້ໃຊ້ເຫຼືອນັ້ນ ເພາະເປັນແຮງງານເຫື່ອແຮງຕົວເອງ. ເປັນແນວນີ້. ສະນັ້ນອັນນີ້ແຫຼະ ຢາກແກ້ຈຸດເນາະ ບົກຜ່ອງທາງດ້ານເສດຖະກິດໃຫ້ມັນຖືກ ຕ້ອງຊອກຫາຜູ້ທີ່ມັນເກັ່ງ ກໍຄືກັບເຮັດເຮືອນນີ້ແຫຼະເນາະ. ຈະໄປບອກວ່າ ໂອ້ ບອກລູກຊາຍຊະ ທັງໆທີ່ມັນບໍ່ຮູ້ຫຍັງກ່ຽວກັບອັນການເຮັດເຮືອນ ເຈົ້າໄປຄຸມເບິ່ງເຂົາເຮັດເຮືອນເດີ ວ່າຊັ້ນ. ມັນກໍໄປ ໄປຮອດບັດເຂົາເຮັດ ຈັກເຂົາເຮັດຫຍັງ ມັນບໍ່ຮູ້ເດ້. ເຂົາຊິປະກອບເຫຼັກ ສົມມຸດວ່າເຫຼັກ 12 ເຂົາໄປເອົາເຫຼັກ 6 ໃສ່ ມັນກໍເຊີຍ ບໍ່ໄດ້ສົນ ເພາະມັນບໍ່ຮູ້ເນາະ. ແລ້ວເຂົາກໍມາ ເຂົາໄດ້ເງິນໂຕນັ້ນ ເຂົາກໍມາ ເອົາ ອັນນີ້ລ້ຽງເຫຼົ້າເດີ ອັນນີ້ເອົາມອບໃຫ້ເຈົ້າໄປຊື້ລົດຈັກຂີ່ເດີ ອັນນີ້ເອົາມອບໃຫ້ເຈົ້າຊື້ນ້ຳມັນແຕ່ລະມື້ເດີ. ແຕ່ເສຍຫາຍແມ່ນໃຜ? ເຮືອນພໍ່ມັນເສຍຫາຍນະ ພໍ່ມັນນະໃຊ້ຄົນບໍ່ເປັນ ເຫັນບໍ່? ແລ້ວຄວາມເສຍຫາຍໂຕນີ້ມັນໜັກບໍ່? ໜັກ. ແຕ່ຖ້າໄປເອົາເງິນໄປວາງໃຫ້ຜູ້ທີ່ມັນຮູ້ເຮັດ ຄວາມເສຍຫາຍກໍບໍ່ມີ ເຫັນບໍ່? ແມ່ນຢູ່ວ່າໄດ້ຈ່າຍເພີ່ມເຕີມເນາະ ແຕ່ອັນນີ້ວ່າຢາກສ້າງລູກຊາຍເດ້ ເຮັດແນວໃດ? ເອົາລູກຊາຍມາເຮັດ ມາບໍລິຫານ ສຸດທ້າຍລູກຊາຍບໍ່ຮູ້ຫຍັງ ເຂົາກິນ ເຂົາໂກງ ໂກງບໍ່ແລ້ວ ເຂົາກໍຈ້າງລູກຊາຍຫັ້ນອີກ ໂກງນຳກັນ. ລູກຊາຍລວຍບໍ່? ລວຍ ແຕ່ວ່າພໍ່ແມ່ນີ້ທຸກ. ອັນນີ້ ສະນັ້ນ ນີ້ແຫຼະ ເຂົາຈຶ່ງເອີ້ນວ່າ ການຄຸ້ມຄອງການສ້າງເສດຖະກິດຂອງຊາດນັ້ນ ບໍ່ຄວນລະເຫຼີງເນາະ. ສະນັ້ນ ປະຊາຊົນຈຶ່ງນິຍົມລູກາເຊັນໂກນີ້ບໍ່ແມ່ນໜ້ອຍເນາະ. ລາວກໍບອກວ່າບໍ່ໄດ້ແມ່ນຫ້າມບໍ່ໃຫ້ມີຝ່າຍຄ້ານ ແຕ່ວ່າຄັນມາແຂ່ງກັນພັດທະນານະ ເຊີນເລີຍ ລາວວ່າເນາະ. ຄັນແຂ່ງກັນພັດທະນາເດ້ ແຕ່ຄັນຊິແຂ່ງກັນມາເວົ້າວ່າ ເອົາປະຊາທິປະໄຕ ເອົາສິດທິມະນຸດ ບໍ່ເວົ້າມາກໍຢ່າ ລາວວ່າ. ອັນນັ້ນຄືແຜນການທຳລາຍຂອງລະບົບຕ່າງປະເທດທີ່ມັນຢາກທຳລາຍເຈົ້າຢູ່ແລ້ວ. ສະນັ້ນ ການສຶກສາຄືກັນ ແຕ່ ປ.1 ຂຶ້ນໄປນະ ຂ້າພະເຈົ້າມາເວົ້າແລ້ວເວົ້າອີກເດ້ ຢູ່ລາວນີ້ ໄປເຫັນ ປ.1 ນີ້ໄລ່ແຕ້ມກັນເດ້ ກໍສອນເດັກນ້ອຍໃຫ້ຮູ້ຫຼິ້ນການພະນັນ ຄັນນັ້ນນະ. ທ້າວສີມີໄພ້ໃນມືເກົ້າແຕ້ມ ແມ່ນໃຜພາກັນສອນອັນນັ້ນ? ບໍ່ຄິດໄດ້ບໍ່ວ່າອະນາຄົດຄົນມັນຊິໄປແນວໃດ? ມັນຮູ້ແຕ່ໄພ້ຫັ້ນຕິບາດນີ້. ແຕ່ສະໄໝຂ້າພະເຈົ້າຮຽນຍັງບໍ່ໄດ້ຮຽນໄດ້ເລື່ອງໄພ້ນີ້. ມີໝາກກ້ຽງສາມໜ່ວຍ ໄປເກັບຕື່ມໄດ້ເທົ່ານັ້ນໜ່ວຍ ມາເປັນຈັກໜ່ວຍ ແລ້ວເອົາໄປຂາຍໜ່ວຍໜຶ່ງໄດ້ເທົ່ານັ້ນເທົ່ານີ້ ໄປແລກກັບໝາກພ້າວໄດ້ເທົ່ານັ້ນເທົ່ານີ້ ເງິນຍັງເຫຼືອເທົ່າໃດຫຍັງ ເຂົາກໍຖາມກັນໄປແນວນັ້ນ. ບັດມາດຽວນີ້ມາເບິ່ງໝາກຄລັອກ ອ້າວ ໄພ້ໃນມືເທົ່ານັ້ນແຕ້ມ ເທົ່ານີ້ແຕ້ມ. ແລ້ວເຮົາມາສຶກສາກັນໃຫ້ມັນຮຽນຮູ້ເລື່ອງການພະນັນນີ້ຫວາ ຊິເອົາການພະນັນນີ້ຫວາເປັນລ້ຽງຊີບຕໍ່ໄປນີ້. ບໍ່ແມ່ນເວົ້າເດ້ອັນນີ້ ໄປເບິ່ງແມ ປຶ້ມແບບຮຽນນີ້ ແມ່ນໃຜອະນຸມັດອອກມາແນວນີ້? ຄັນຊິສອນກັນແນວນີ້ກໍປະ ຜູ້ເຊັນຫັ້ນນະ ມັນເຊັນໄດ້ແນວໃດ? ອະນຸມັດໄດ້ແນວໃດ? ມັນກໍເບິ່ງຢູ່ຫວາ ກວດຢູ່ຫວາ ຫຼືວ່າເອົາແຕ່ເງິນໄປແລ້ວກໍແລ້ວ ບໍ່ເຮັດຫຍັງຫວາ? ຮະ? ນີ້ແຫຼະ ລູກາເຊັນໂກລາວຈຶ່ງບອກ ຄັນຜູ້ໃດເຮັດແນວນັ້ນນະ ຢ່າຫາວ່າບໍ່ເຕືອນລາວ. ສະນັ້ນລາວບອກເລີຍວ່າ ທຸກຢ່າງຕ້ອງເຮັດດ້ວຍຄວາມລະອຽດ. ຄັນໃນເມື່ອປຶ້ມນະ ປຶ້ມມັນບໍ່ລະອຽດແນວນັ້ນແຫຼະ ການກະທຳຕົວຈິງມັນຊິສ່ຳໃດ? ນີ້ ອັນນີ້ແຫຼະເຂົາຈຶ່ງເອີ້ນວ່າ ຂະໜາດປຶ້ມມັນຍັງບໍ່ລະອຽດ ຄັນແບບບໍ່ລະອຽດລະ ເວລາໄປເຮັດຕົວຈິງມັນຊິສ່ຳໃດ? ຄວາມຜິດພາດນັ້ນນະ. ອັນນີ້ໃຫ້ເຂົ້າໃຈນຳກັນເນາະ ບໍ່ແມ່ນເວົ້າເດ້ ອັນນີ້ເອົາຄວາມຈິງມາເວົ້າເດ້. ສະນັ້ນແຫຼະ ທຸກຢ່າງເນາະ ປະທານາທິບໍດີລູກາເຊັນໂກຈຶ່ງບອກ ລູກຫຼານເຮົາທີ່ມີຢູ່ໃນຄູ່ມື້ນີ້ນະ ໃຜຊິຄິດແນວໃດກໍຢ່າ ໃຜຊິຄິດວ່າເຮົານີ້ຜະເດັດການກໍຢ່າ ແຕ່ໃຫ້ຮູ້ວ່າເຮົານີ້ເຮັດຕາມລະບຽບກົດໝາຍ. ຄັນຊິເວົ້າຜະເດັດການກໍແມ່ນ ເພາະວ່າກົດໝາຍມັນຂຽນໄວ້ແນວນັ້ນແລ້ວ ຕ້ອງໄດ້ເຮັດຕາມກົດໝາຍ. ຜູ້ໃດອອກຈາກກົດໝາຍກໍຖືວ່າຜູ້ນັ້ນເຮັດຜິດລະບຽບ ແລ້ວເຮົາຊິປະນີປະນອມກັບຜູ້ເຮັດຜິດລະບຽບ ມັນກໍບໍ່ຈຳເປັນມີກົດໝາຍ ລາວກໍວ່າ. ສານຄືກັນເນາະ ຄັນວ່າຊິເຮັດຕາມໃຈຕົວເອງ ຫາແຕ່ຊ່ອງໂຫວ່ເພື່ອເອົາຄວາມຜິດຜູ້ອື່ນ ຊອກຫາເງິນຫາຄຳນຳອັນນີ້ນີ້ນະ ປະເທດນັ້ນກໍບໍ່ມີຄວາມຍຸຕິທຳ. ຄັນບໍ່ມີຄວາມຍຸຕິທຳ ມັນກໍມີເລື່ອງລາວຫຼາຍເນາະ. ເບລາຣຸສ ປະເທດທີ່ມີຄົນບໍ່ແມ່ນໜ້ອຍລ້ານ ຫຼາຍກວ່າລາວນີ້ ແຕ່ວ່າໄປເບິ່ງຄະດີໃນສານເຂົາບໍ່ມີຫຼາຍ ເກືອບວ່າບໍ່ໄດ້ເຮັດວຽກ. ເພາະວ່າຫຍັງ? ຄົນມັນມີຄວາມຮູ້ແລ້ວ ມັນກໍບໍ່ຈຳເປັນຊິໄປອັນນັ້ນເນາະ ໄປສໍ້ໄປໂກງ ໄປເອີ້ນວ່າບີບຄັ້ນກັນ. ຄວາມເວົ້າເລັກໆນ້ອຍໆ ເຂົາກໍເອົາໃຈກັນ ມາເວົ້າໃຫ້ເຂົ້າໃຈກັນ. ແຕ່ຄູ່ມື້ນີ້ນະ ລະບົບທຶນນິຍົມ ເຂົາຈະບໍ່ໄດ້ສົນໃຈເລື່ອງໂຕນີ້. ຊ້ຳບໍ່ພໍມາຕັ້ງທະນາຍຂຶ້ນອີກ. ທະນາຍເຮັດຫຍັງ? ທະນາຍກໍເພື່ອມາພິກປີ້ນຄະດີ. ຜູ້ມີເງິນກໍໃຫ້ມັນຖືກ ຜູ້ບໍ່ມີເງິນກໍໃຫ້ມັນຜິດ. ເປັນແນວນັ້ນເດ້ເນາະ. ເບິ່ງແມ ຂ້າງຄຽງເຮົານີ້ ບາງເທື່ອຜິດຊິຕາຍ ໄປຊອກຫາຊ່ອງໂຫວ່ກົດໝາຍອອກມາເວົ້າ ສຸດທ້າຍມາບໍ່ຜິດ. ຈັກຂ້າຄົນ ຈັກສໍ້ໂກງ ຈັກອີ່ຫຍັງ ສຸດທ້າຍມາບໍ່ຮັບຄຳຟ້ອງ ລາງເທື່ອເປັນແນວນັ້ນ. ແຕ່ວ່າຜູ້ທຸກເດ້ບັດນີ້ ຄັນຜູ້ທຸກໄປເກັບໜໍ່ຊື່ກໍຍັງຕິດຄຸກ ເກັບເຫັດກໍຕິດຄຸກ ຄືເຂົາວ່ານະ. ແລ້ວມັນຢູ່ໃສຄວາມຍຸຕິທຳ? ມັນບໍ່ມີ. ເຫັນບໍ່? ສະນັ້ນ ຄັນຢາກໃຫ້ມັນຖືກຕ້ອງເປັນທຳ ມັນກໍຕ້ອງໄດ້ເອົາຕາມຂະບວນການກົດໝາຍ. ໃຜເຮັດຜິດມັນກໍຕ້ອງໄດ້ສືບສວນອີ່ຫຼີ. ອັນນີ້ບາງຄະດີນີ້ ຂ້ຽວຕັດສິນ ຂ້ຽວຫຍັງເພື່ອຫຍັງ? ເພື່ອໃຫ້ມັນແລ້ວມື ແລ້ວມືກໍຖິ້ມໄປບ່ອນໃໝ່. ຈາກບ່ອນຕົ້ນກໍໄປບ່ອນອຸທອນ ບ່ອນອຸທອນຂຶ້ນໄປບ່ອນໃໝ່ ບ່ອນໃໝ່ບໍ່ຖືກອີກ ໄປບ່ອນໃໝ່ອີກເນາະ. ມັນມີລະບົບມັນເດ້ ເລີຍເປັນການສ້າງເລື່ອງໃຫ້ຄວາມສັບສົນໂຕນີ້ຍາວໄປ. ສະນັ້ນ ເລື່ອງໃດມັນກໍແກ້ບໍ່ຕົກຈັກເທື່ອ ຄັນເປັນອັນນັ້ນ. ມັນກໍ ຂັ້ນນີ້ຕັດສິນແລ້ວບໍ່ແລ້ວ ມັນກໍຂຶ້ນຂັ້ນຕໍ່ໄປ ຂັ້ນຕໍ່ໄປຕັດສິນບໍ່ແລ້ວ ມັນກໍໄປຂັ້ນຕໍ່ໄປ. ກໍຍ້ອນຫຍັງ? ກໍຍ້ອນວ່າຜູ້ໃດກໍອາໄສແຕ່ກົດໝາຍຫາກິນ ສົມມຸດວ່າ ມັນກໍເປັນແນວນັ້ນ ເລື່ອງບໍ່ສິ້ນສຸດ. ແຕ່ຄັນວ່າຄືຢູ່ບ້ານເຂົາເນາະ ເຂົາເຮັດແທ້ເຮັດວ່າ ໄດ້ຂໍ້ມູນລະອຽດແລ້ວ ຝ່າຍນັ້ນກໍຮັບ ຝ່າຍນີ້ກໍຮັບ ເຂົາຕັດສິນໄປ. ຄັນມັນບໍ່ຖືກ ເຂົາຈຶ່ງຄ່ອຍວ່າ ອຸທອນ. ຄັນມັນຖືກ ເຂົາກໍອຸທອນບໍ່ຂຶ້ນເນາະ. ເພາະວ່າມັນມີຂຽນເປີເຈີໄວ້ຢູ່ແລ້ວ ໂຕນີ້ເຈົ້າໄດ້ເຮັດບໍ່ ໂຕນັ້ນເຈົ້າໄດ້ເຮັດບໍ່. ໃນຕໍ່ໄປນີ້ ເຂົາຊິເອົາຄອມພິວເຕີພຸ້ນນະຕັດສິນນະເນາະ. ພຽງແຕ່ວ່າມາໄຈ້ກັນໃນເລື່ອງຂໍ້ມູນຫຍັງຕ່າງໆໃຫ້ລະອຽດ ຍັດເຂົ້າຄອມມັນໂລດ ຄອມມັນຈະຕັດສິນໃຫ້ເລີຍ. ບາງປະເທດກໍເຮັດແລ້ວດຽວນີ້ເນາະ ບາງປະເທດກໍເຮັດແລ້ວ. ສະນັ້ນ ນີ້ແຫຼະ ເຂົາຈຶ່ງວ່າຄົນນີ້ນະ ສະໝອງຂອງຄົນນີ້ນະ ມັນກໍຄິດຫາແຕ່ແນວທຳລາຍຜູ້ອື່ນ. ເພາະວ່າຫຍັງລະບົບນີ້ມັນຈຶ່ງຍັງ? ກໍຍ້ອນວ່າ ຍ້ອນຍັງມີລະບົບນາຍທຶນທີ່ເກົ່າແກ່ລ້າສະໄໝນີ້ແຫຼະ ມັນຈຶ່ງບໍ່ພັດທະນາ. ສະນັ້ນ ທຳຂຶ້ນມານີ້ຈຶ່ງວ່າປາບໃຫ້ລຽບຂະບວນການໂຕນີ້ ຊິປາບໃຫ້ລຽບ. ແຕ່ວ່າຊິເຮັດເອງໄດ້ບໍ່? ສະນັ້ນ ທຳຈຶ່ງບອກວ່າ ຂ້ອຍຊິເຮັດຢູ່ແຕ່ອາເມລິກາ ເບື້ອງນອກປະໃຫ້ປູຕິນເຮັດ ເພາະວ່າປູຕິນເຮັດໄດ້. ເອີຣົບ 30-40 ປະເທດຫັ້ນເຮັດເລີຍເນາະ. ອາເມລິກາກໍເຄີຍເຫັນແລ້ວເດ້ ບໍ່ມີໃຜດອກຊິໄປປາບຟາດຊິດໄດ້ ຄັນໂຊວຽດບໍ່ປາບໃຫ້. ສະນັ້ນ ໂຊວຽດປາບແລ້ວ ອາເມລິກາຈຶ່ງຄ່ອຍເຂົ້າມາ ເພື່ອຊ່ວຍເອົາໂອກາດ ເອົາຄົນໂຕເອງໄວ້ຄືເກົ່າ ພວກທີ່ເປັນຟາດຊິດນັ້ນແຫຼະ ໄປໄວ້ຢູ່ບ້ານໂຕເອງເນາະ. ເພື່ອຫຍັງ? ເພື່ອລ້ຽງເກືອເຂົາຕໍ່ ເພື່ອໄປສ້າງບົດບາດອື່ນຕໍ່ ຫາກິນວິທີໃໝ່ ກໍຄືວິທີຄູ່ມື້ນີ້ແຫຼະ ທີ່ເຂົາເຮັດຄູ່ມື້ນີ້ແຫຼະ. ຈັກອົງການໃດ ຕົວອົງການໃດ ອັນທີ່ຂຶ້ນມາບໍ່ຂຶ້ນກັບລັດຖະບານນະ ແມ່ນອົງການມາເຟຍທັງໝົດ ເວົ້າຊັ້ນຊະ. ເປັນອົງການທີ່ບໍ່ເຮັດຕາມກົດໝາຍ ເປັນອົງການທີ່ເຮັດຂອງເຖື່ອນ ໝົດອັນຊິເວົ້າແລ້ວເນາະ ບໍ່ມີອັນຊິທຽບແລ້ວ. ສະນັ້ນ ທຳຂຶ້ນມາ ທຳກໍບອກວ່າບໍ່ໃຫ້ມີເລີຍ ເພາະອົງການພວກນີ້ຄືອົງການເຖື່ອນແຫ່ງໂລກ ເວົ້າຊັ້ນຊະ. ໂລກບໍ່ມີຄວາມຍຸຕິທຳຄູ່ມື້ນີ້ ຍ້ອນອົງການພວກນີ້ນີ້. ໝູ່ເວົ້າດຳມັນເວົ້າແດງ ໝູ່ເວົ້າແດງມັນເວົ້າດຳ ເພາະມັນບໍ່ຢາກໃຫ້ຄົນຖືກກັນ ບໍ່ຢາກໃຫ້ຄົນສາມັກຄີກັນ. ຄັນຄົນສາມັກຄີກັນ ມັນເປັນປຶກແຜ່ນແໜ້ນໜາແລ້ວ ໂລບຫຼາຍກໍໂລບຫຼາຍບໍ່ໄດ້ ສໍ້ໂກງກໍສໍ້ໂກງບໍ່ໄດ້ ຄົນທັງຫຼາຍຊິປະນາມ ຄົນທັງຫຼາຍຊິດ່າ ຄົນທັງຫຼາຍຊິເອົາເຂົ້າໄປຢູ່ໃນອັນລະບຽບຫຼັກການ. ສະນັ້ນເຂົາກໍສ້າງໃຫ້ຄົນແຕກເປັນສອງແງ່ ເພື່ອໃຫ້ມັນຊັ່ງຊາກັນ. ເຮັດຜິດປານໃດກໍຢ່າ ມັນກໍວ່າຖືກ. ຊ້ຳບໍ່ພໍ ມັນພັດໄປຄຸມອຳນາດຢູ່ ແຮ່ງເອົາຫຼັກການເຂົ້າມາຮັບໃຊ້ຕົວເອງເລີຍ ໃຫ້ມັນຖືກຕ້ອງເປັນທຳ. ເປັນແນວໃດລະບາດນີ້? ສະນັ້ນໂລກຄູ່ມື້ນີ້ມັນເຫັນແລ້ວເນາະ ເຫັນແລ້ວ. ອາເມລິກາຈຶ່ງວ່າ ເຮັດແນວໃດກໍເຮັດ ເພື່ອໃຫ້ບົດບາດໂຕນີ້ມັນຄື ຍາມໃດກໍເຈລະຈາ ເຈລະຈາ ເຈລະຈາ. ແຕ່ຝ່າຍຣັດເຊຍນີ້ກໍບອກວ່າ ເຈນີ້ຄັນບໍ່ເອົາຂໍ້ນີ້ ບໍ່ເອົາຂໍ້ນີ້ ບໍ່ເອົາຂໍ້ນີ້ ຂ້ອຍບໍ່ຮັບ. ແຕ່ໃນຄວາມເປັນຈິງກໍເປັນແນວນັ້ນ ເພາະວ່າຣັດເຊຍເວົ້າກັບອັນຊາອຸດີອາຣາເບຍກັບອາເມລິກາແລ້ວ ທຸກຢ່າງທີ່ເຈລະຈາກັນ ຖ້າບໍ່ຮັບແນວນີ້ນະ ຂ້ອຍບໍ່ເຊື່ອໃຜເບິດ. ຄັນຖ້າຮັບແລ້ວເຮັດ ຂຽນເປັນລາຍລະອຽດມາແລ້ວເຊັນກັນໂລດ. ໃຜບໍ່ປະຕິບັດຕາມ ຂຽນມາດຕະການໃສ່ພ້ອມ. ໃຫ້ເຮັດຫຍັງ? ໃຫ້ທຳລາຍ ໃຫ້ຫຍັງ ຂຽນໂລດ ບໍ່ຕ້ອງເວົ້າແນວນັ້ນແນວນີ້ ບໍ່ຕ້ອງມີຫຼັກການລ້າໆ. ພວກອາເມລິກາກໍອອກຈາກອັນນັ້ນກໍບໍ່ ໂອ້ ຮັບບໍ່ໄດ້ແນ່. ເພາະວ່າຫຍັງ? ມັນຕ້ອງໄດ້ຂຽນລະອຽດ. ຂໍ້ນີ້ ຢຸດຍິງນີ້ 30 ວັນນີ້ ເຫັນດີແລ້ວ. ບໍ່ໃຫ້ທຳລາຍພະລັງງານຮັບໃຊ້ຢູ່ໃນປະເທດ ເຫັນດີແລ້ວ. ແຕ່ເຈົ້າຕ້ອງບໍ່ທຳລາຍຂ້ອຍຄືກັນ. ຖ້າວ່າທຳລາຍ ມີ ໜຶ່ງ ສອງ ສາມ ຂຽນມາ. ຢາກໃຫ້ຈູດປະລະມະນູກໍຂຽນມາ. ມິດ ບໍ່ມີໃຜປາກ. ແລ້ວເຂົາກໍພາກັນໄປຈົ່ມບາດນີ້ ອອກຂ່າວອອກຫຍັງຕ່າງໆ ວ່າຣັດເຊຍບໍ່ຮັບຂໍ້ສະເໜີຈັ່ງຊັ້ນຈັ່ງຊີ້. ເວົ້າໄປໂລດຄູ່ມື້ນີ້ນະເນາະ ເພາະວ່າແຫຼ່ງຂ່າວມັນບໍ່ມີແຕ່ແຫຼ່ງດຽວຫັ້ນບາດນີ້. ນີ້ແຫຼະ ທຳຈຶ່ງບອກສັ່ງປິດຊະ ແຫຼ່ງຂ່າວທີ່ບໍ່ມີປະໂຫຍດເນາະ ປິດໄດ້ກໍດີ. ດີແທ້ປິດໝົດອັນລະບົບທຶນນິຍົມ. ດຽວນີ້ທຳຊິຫັນມາຫຼິ້ນເລື່ອງການເງິນອີກ. ຊິເຮັດໃຫ້ລະບົບການເງິນຂອງຕາເວັນຕົກໃຊ້ງານບໍ່ໄດ້ ເພາະທຳຮູ້ແລ້ວວ່າຊິໄປຕີອັນການເງິນຂອງບຣິກນະເນາະ ມັນກໍເໝືອນໄປຕີກ້ອນດິນຈີ່ທຸບໃສ່ຫົວຕົວເອງຫັ້ນ. ເພາະວ່າຄຳວ່າບຣິກພາສາຣັດເຊຍກໍຄືກ້ອນດິນຈີ່. ຄັນມັນມີກຳແພງສູງຂຶ້ນ ສູງຂຶ້ນ ກໍຖືວ່າຕີໂລດເນາະ ຕີກ້ອນດິນຈີ່ມັນກໍລຸໃສ່ຫົວຕົວເອງຫັ້ນ ຕາຍເນາະ. ທຳຮູ້ດີ ອັນນີ້ທຳຮູ້ດີ ເພາະວ່າທຳກໍລູກນ້ອງຊັ້ນຈຳຂອງປູຕິນເດ້ ເຮັດໄດ້ຊິບໍ່ຮູ້ເນາະ ແຕ່ວ່າຫຼິ້ນບົດບາດໃຫ້ມັນຄື. ສ່ວນເຊເລັນສກີນີ້ກໍຫຼິ້ນບົດບາດກໍຄືກັນອີກ ລູກນ້ອງຊັ້ນຈຳອີກ. ເພາະວ່າທຸກອົງກອນ ທຸກບ່ອນທີ່ມີຄວາມລັບໃນໂລກນີ້ນະ ຂອງຝ່າຍຕາເວັນຕົກບໍ່ມີໃຜເຂົ້າໄປໃກ້ໄດ້ ແຕ່ເຊເລັນສກີເຂົ້າໄປໄດ້. ຈັກລະບໍ່? ເຂົ້າໄດ້ມາກໍລາຍງານແລ້ວບັດນີ້ ໂອ້ຍ ຫົວໜ້າເອີຍ ຢູ່ຈຸດນັ້ນ ຈຸດນັ້ນ ຈຸດນັ້ນ ໃສ່ເສິກໃຫຍ່ນະ ເຊເລັນສກີນະ ເຫັນບໍ່? ມັນເຂົ້າໄປເບິດທຸກບ່ອນ ໂອ້ ປະເທດນີ້ນີ້ ອັນນີ້ກໍບໍ່ມີ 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 ໄປເບິດແລ້ວ ຫົວໜ້າເອີຍ ວ່າຊັ້ນ. ນີ້ ເພາະເປັນຫຍັງ? ດ້າມມັນທຳລາຍເຊເລັນສກີຫັ້ນຫວາ ມັນຊິທຳລາຍບໍ່ໄດ້. ຄັນເຂົາຢາກເຮັດ ເຂົາບີບລູກດຽວມັນກໍຕຸ້ມໝົດແຫຼະ. ຂະໜາດຢູ່ 120 ແມັດໃຕ້ດິນເຂົາກໍຍັງທຳລາຍ. ອັນນີ້ມັນຊິເລາະໄປເລາະມານີ້ ເຂົາບໍ່ທຳລາຍຍ້ອນຫຍັງ? ກໍຍ້ອນມັນເປັນໄສ້ເສິກໃຫຍ່ຫັ້ນແຫຼະ. ເໝືອນກັນກັບອັນສະໄໝສົງຄາມກັບອັນຮິດເລີຫັ້ນແຫຼະ. ຜູ້ຢູ່ຈຳໂຕຮິດເລີຄືລູກນ້ອງສະຕາລິນ. ເປັນແນວນັ້ນ. ສະນັ້ນດຽວນີ້ເຂົ້າໄປລະບົບທຶນນິຍົມເພື່ອໃຫ້ມ້າງເພລະບົບມັນໄດ້ ກໍຕ້ອງເອົາຄົນຜູ້ໜຶ່ງເຂົ້າໄປ. ຄົນຜູ້ນັ້ນຄືໃຜ? ຄືເຊເລັນສກີ. ເປັນຕົວການເຂົ້າໄປເບິດທຸກສະຖານທີ່. ທຳນຽບຫ້າແຈມັນກໍເຂົ້າ, ທຳນຽບໃດມັນກໍເຂົ້າ, ສ້າງອາວຸດຢູ່ໃສມັນເຂົ້າ, ບ່ອນຜະລິດອາວຸດຢູ່ໃສມັນກໍເຂົ້າ, ລະບົບການຄຸ້ມຄອງເອເລັກໂທຣນິກອີ່ຫຍັງຕ່າງໆ ບ່ອນໃດມັນເຂົ້າໄດ້ເບິດ. ໂຢ ຄັນເຂົ້າໄດ້ໝົດເປັນຈັ່ງໃດ? ກໍຮູ້ໝົດແຫຼະເນາະ. ດີບໍ່ດີຕິດກ້ອງໄປນຳໂຕອີກ ໄປຖ່າຍເອົາໝົດ ສົ່ງມາໃຫ້ຫົວໜ້າໃຫຍ່. ສະນັ້ນ ດຽວນີ້ໃຜກໍປາກບໍ່ອອກ ຍ້ອນວ່າຣັດເຊຍມີຂໍ້ມູນທັງໝົດແຫຼະ ໃນໂລກອັນນີ້. ອີລອນ ມັສ ຈົນໄດ້ຍອມຫັ້ນແຫຼະ. ເມື່ອເບື້ອງຕົ້ນ ອີລອນ ມັສ ກໍບໍ່ແມ່ນງ່າຍເດ້. ທ້າຕົບທ້າຕີເດ້. ບັດເຂົາເອົາດາວທຽມລົງໃຫ້ເບິ່ງແລ້ວຈັ່ງໃດ? ເປັນແນວນັ້ນ. ເພາະວ່າເຂົາພ້ອມໝົດແລ້ວ ເຂົາຈຶ່ງຫຼິ້ນຫັ້ນນະ. ສະນັ້ນພວກເຈົ້າມັນບໍ່ມີຫຍັງແລ້ວດຽວນີ້ນະ ບໍ່ມີຫຍັງແລ້ວ. ອັນທີ່ວ່າອ້າງລະບົບການເງິນຄຸ້ມຄອງ ເຂົາກໍເຮັດລະບົບໃໝ່ ເຂົາໃຊ້ຈ່າຍຂອງເຂົາເອງ ບໍ່ກ່ຽວ. ເຈົ້າຢາກໄດ້ເຈົ້າກໍເອົາມາເນາະ ຂອງຄ້ຳປະກັນນັ້ນ. ເພາະວ່າໃນເມື່ອຂ້ອຍໃຊ້ຂອງເຈົ້າ ເຈົ້າກໍໃຫ້ຂ້ອຍຄ້ຳປະກັນ. ສະນັ້ນບາດນີ້ທີ່ຂ້ອຍ ຂ້ອຍກໍໃຫ້ເຈົ້າຄ້ຳປະກັນ. ເຈົ້າມີອັນຄ້ຳປະກັນກໍໄດ້ ບໍ່ມີອັນຄ້ຳປະກັນແລ້ວກໍບໍ່ສົນໃຈເນາະ. ເຈົ້າຢາກໄປຫຼິ້ນເງິນໂດລາເຈົ້າຕ່າງຫາກ ເງິນເອີໂຣເຈົ້າຕ່າງຫາກ ກໍໄປໂລດ. ເພາະຊັບພະຍາກອນສ່ວນໃຫຍ່ມັນຢູ່ນຳຂ້ອຍ. ການເຈລະຈາກັນຫວ່າງກີ້ນີ້ກໍແມ່ນເວົ້າເລື່ອງຊັບພະຍາກອນນີ້ແຫຼະ ບໍ່ໄດ້ເວົ້າເລື່ອງອື່ນດອກ. ເປັນຫຍັງຈຶ່ງໄປເວົ້າເລື່ອງອັນຊັບພະຍາກອນ? ກໍຍ້ອນວ່າຢາກໄດ້ເຂົ້າເບລຈາກຣັດເຊຍ ໂດຍທີ່ອອກທາງທະເລດຳນີ້. ເຈລະຈາກໍບໍ່ແມ່ນບັນຫາເດ້ ເລື່ອງທະເລດຳ, ປຸຍສົ່ງອອກກໍຜ່ານທະເລດຳ. ສະນັ້ນ ມັນຈຳເປັນຕ້ອງໄດ້ເວົ້າແນວນັ້ນບາດນີ້ ເຫັນບໍ່? ແຕ່ຣັດເຊຍກໍບອກວ່າ ຄັນເຈບໍ່ໄດ້ກໍບໍ່ເປັນຫຍັງ ບໍ່ໄດ້ສົ່ງອອກ ຂ້ອຍກໍໃຊ້ເອງ ເອົາອອກທາງວລາດີວອສຕັອກກໍໄດ້ ເອົາອອກທາງອັນພາກເໜືອກໍໄດ້. ແຕ່ວ່າພວກເຈົ້າຢູ່ໃກ້ໆນີ້ຕ້ອງໄດ້ພຸ້ນ ໂຄ້ງ ເພື່ອຊິໄດ້ໃຊ້. ອິດຕາລີກໍຕ້ອງໄດ້ໂຄ້ງພຸ້ນ. ສະນັ້ນ ອັນນີ້ແຫຼະ ຈຶ່ງວ່າຣັດເຊຍອ່ານເກມມາເບິດແລ້ວ ຈຶ່ງເອີ້ນວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາ ເພາະອຸກຣາຍນາຄືບ່ອນສົມຮູ້ຮ່ວມຄິດຂອງບັນດາປະເທດຕາເວັນຕົກ ນຳໂດຍອາເມລິກາ ໂດຍລັດຖະບານຊຸດກ່ອນໆ. ສະນັ້ນ ທຣຳເຂົ້າມານີ້ ທຣຳກໍເລີຍເຮັດໃຫ້ມັນກະເຈິງຊະເນາະ ໂລກນີ້ມັນຈຶ່ງບໍ່ມີຄວາມມັນວຸ່ນວາຍ. ສະນັ້ນ ພວກທີ່ເຫຼືອທຸກຄວາມວຸ່ນວາຍ ມັນແມ່ນພວກໃດ? ພວກທີ່ບໍ່ມີໃຜສະໜັບສະໜູນແລ້ວບາດນີ້ ມັນຢູ່ໄດ້ກໍຢູ່ ຢູ່ບໍ່ໄດ້ກໍຕາຍເທົ່ານັ້ນແຫຼະ. ຄັນປະຊາຊົນເຂົາຢຽບຄໍມາກໍຕາຍອີ່ຫຼີ. ເພາະພວກນີ້ມັນບໍ່ມີຜູ້ສະໜັບສະໜູນແລ້ວ. ແຕ່ກີ້ຍັງມີອາເມລິການີ້ສະໜັບສະໜູນໃຫ້ການຊ່ວຍເຫຼືອ. ຄັນອາເມລິກາຕັດຂາດ ອາເມລິກາຊິສ້າງປະເທດຕົວເອງ ແຕ່ຂໍຮ່ວມມືຣັດເຊຍ. ແລ້ວພວກເອີຣົບ ພວກຫຍັງຕ່າງໆ ທີ່ວ່າເປັນລູກນ້ອງຊັ້ນຈຳອາເມລິກາ ມັນຊິໄປອາໄສໃຜລະບາດນີ້? ຍີ່ປຸ່ນອາໄສໃຜ? ເພາະວ່າປະເທດຍີ່ປຸ່ນກໍນ້ອຍໆໜຶ່ງ ຄົນເພິ່ນວ່າ 100 ປາຍລ້ານພຸ້ນ ສ່ຳຄົນຣັດເຊຍພົນລະເມືອງເນາະ ດີບໍ່ດີຫຼາຍກວ່າ ທ່ານຜູ້ຊົມ. ແລ້ວເຈົ້າຊິເອົາຫຍັງມາສ້າງມາສາ ມານັ້ນ ຊັບພະຍາກອນທຳມະຊາດຂອງເຈົ້າ? ມັນກໍຈຳເປັນຕ້ອງໄດ້ຮ່ວມມື. ຄັນຮ່ວມມື ເຈົ້າຊິມາແຂງຄໍກໍບໍ່ໄດ້ບາດ. ເກົາຫຼີໃຕ້ຄືກັນ ເຫັນບໍ່? ດຽວນີ້ຍັງເປັນໄປໄດ້ການຮ່ວມມື ອັນບໍ່ຮ່ວມມືໃຜ ອົດສະຕາລີນີ້ເຮັດໄດ້ບໍ່? ໄດ້ ຢູ່ຜູ້ດຽວເນາະ. ແຕ່ຖ້າມື້ໃດອາເມລິກາໄປຮຸກຮານກໍເອົາອີກແລ້ວ ເພາະວ່າອົດສະຕາລີບໍ່ມີຫຍັງ ລະບົບການປ້ອງກັນຊາດ ລະບົບອີ່ຫຍັງຕ່າງໆ ຫັ້ນ ມັນຖືວ່າອ່ອນແອທີ່ສຸດຢູ່ໃນ ເພາະບໍ່ມີປະເທດໃດຊິໄປຮຸກຮານດອກ ມັນຢູ່ຂ້າມມະຫາສະໝຸດໄປເບື້ອງນັ້ນ ນອກຈາກອາເມລິກາເນາະ. ອັນນີ້ ສະນັ້ນແຫຼະ ເຂົາຈຶ່ງສ້າງຂ່າວປັ່ນ ຂ່າວປັ່ນຫຍັງຕ່າງໆຂຶ້ນມາ ເພື່ອໃຫ້ບັນຫາທັງໝົດນັ້ນ ໃຫ້ຄົນທີ່ສະໝອງບໍ່ພຽງພໍໄດ້ເຂົ້າໃຈໄປນຳເຂົາ ຄ້ອຍອົກຄ້ອຍໃຈໄປນຳເຂົາ ວ່າເຂົານີ້ເຂັ້ມແຂງ ເຂົານີ້ຍັງອັນນັ້ນຢູ່. ທີ່ຈິງມັນບໍ່ມີຫຍັງແລ້ວ ເບິ່ງໄປຄັກໆ ແລ້ວບໍ່ມີຫຍັງແລ້ວດຽວນີ້ນະ ຢູ່ໄດ້ຍ້ອນບໍ່ທັນອັນນັ້ນ ເສດຖະກິດຍັງບໍ່ທັນພັງຄັກເທື່ອເນາະ. ຄັນເສດຖະກິດພັງຄັກແລ້ວກໍຖືວ່າຈົບເລີຍ ບໍ່ມີຫຍັງເຫຼືອເນາະ. ແຕ່ຣັດເຊຍເຮັດໄປແນວນີ້ແຫຼະ ຍິ່ງແກ່ຍາວຍິ່ງຕາຍ ຖ້າບໍ່ຍຸຕິ. ແຕ່ວ່າຣັດເຊຍຍິ່ງແກ່ຍາວຍິ່ງເຂັ້ມແຂງ. ສະນັ້ນແກ່ຍາວໄປເລີຍ. ຣັດເຊຍເຮັດໃຫ້ເຫັນແລ້ວເດ້ 3 ປີມານີ້ ປະເທດໃດອ່ອນແອແດ່? ເລີ່ມແຕ່ອາເມລິກາພຸ້ນແຫຼະ ຍາດຊື້ໄຂ່ກັນຕີກັນຍ້ອນດຽວນີ້ນະ. ເພາະວ່າໂລກນີ້ຜະລິດໄຂ່ສະໜອງໄຂ່ໃຫ້ບໍ່ທັນແລ້ວເດ້. ສະນັ້ນເອົາເລີຍເນາະ ລ້ຽງຕິ ເຫັບໝາທັງຫຼາຍ ລ້ຽງໄຂ່ ລ້ຽງອາເມລິກາ ລວຍເດ້ ລ້ຽງໄກ່ໄຂ່ຫັ້ນ ລວຍເດ້ ເຫັນໄໝ? ບໍ່ແມ່ນຊິອອກມາຂີ້ໂມ້ລ້າໆເນາະ ຖືທຸງໝາສາມຫົວເລາະໄປເລາະມາ ເອົາໄປເອົາມາ ອາເມລິກາກໍບອກວ່າທຸງອັນນັ້ນນະ ເປັນທຸງອັນທີ່ບໍ່ມີຢູ່ໃນປະເທດ ໃນໂລກອັນນີ້ແຫຼະ ບໍ່ມີປະເທດໃດໃນໂລກຖືຢູ່ແລ້ວ. ມັນເປັນເຈ້ຍອັນໜຶ່ງຊື່ໆ ຄັນເອົາໄປເຮັດຜ້າເຊັດຕີນໃສ່ເຄື່ອງໝາຍກໍໄດ້ເນາະ ບໍ່ມີຫຍັງ ເພາະບໍ່ມີປະຊາຊົນແລ້ວ. ເຂົາຈຶ່ງເອີ້ນວ່າທຸງເຫັບໝາ ຊິວ່າແນວໃດນະ ເຫັບໝາສາມຫົວຊ້ຳ. ເອົາ ເວົ້າຍາວເລີຍເນາະ ເບິ່ງປະຕິບັດການພິເສດມື້ນີ້ ທາງທະຫານຂອງຣັດເຊຍຢູ່ອຸກຣາຍນາເນາະ ຖືວ່າວັນທີ 22 ຂ້າຕາຍໄປທັງໝົດ 1,380 ບັກ, ທີ 23 ຄືກັນເນາະ ຕາຍໄປທັງໝົດ 1,380 ບັກ, ທີ 24 ຂ້າຕາຍໄປທັງໝົດ 1,430 ບັກ, ທີ 25 ຂ້າຕາຍໄປທັງໝົດ 1,140 ບັກ, ລວມ 4 ມື້ເນາະ ທີ່ບໍ່ໄດ້ມາເວົ້າສູ່ຟັງນີ້ ຂ້າຕາຍໄປທັງໝົດ 5,330 ບັກ. ອັນນີ້ເປັນອັນນັ້ນເນາະ ດ້ານກຳລັງພົນ. ບັດນີ້ມາເບິ່ງແຄວ້ນກູສ ດຽວນີ້ຂ້າຕາຍໄປທັງໝົດແລ້ວ 69,960 ບັກ, ທຳລາຍລົດຕັງໄປ 401 ຄັນ, ທຳລາຍຍານເກາະສູ້ຮົບໄປທັງໝົດ 327 ຄັນ, ທຳລາຍຍານເກາະຂົນສົ່ງໄປທັງໝົດ 289 ຄັນ, ທຳລາຍຫຸ້ມເກາະໄປທັງໝົດ 2,222 ຄັນ, ທຳລາຍລົດຮັບໃຊ້ໄປທັງໝົດ 2,542 ຄັນ, ທຳລາຍປືນໃຫຍ່ປືນຄົກໃນດິນທັງໝົດ 585 ຊຸດ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 53 ຊຸດ, ແລ້ວກໍທຳລາຍລົດລູກສອນ ຖານຍິງລູກສອນໄປທັງໝົດ 26 ຄັນ, ທຳລາຍອັນລົດຂົນສົ່ງ ແລະ ປະກອບລູກສອນທັງໝົດ 10 ຄັນ, ແລ້ວກໍທຳລາຍຣາດາ 139 ຊຸດ, ທຳລາຍຣາດາຂອງລູກສອນໄຟຈຳນວນ 10 ຊຸດ, ແລ້ວກໍທຳລາຍເຕັກນິກພິເສດທີ່ຮັບໃຊ້ວິຊາສະເພາະທາງທະຫານຈຳນວນ 56 ຊຸດ. ບັດນີ້ມາເບິ່ງ ຕົວເລກທັງໝົດນັບແຕ່ມື້ປະຕິບັດການມາຮອດມື້ວັນທີ 25 ເດືອນ 3 2025 ນີ້ ຍິງຍົນຮົບໄປທັງໝົດ 569 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 48,404 ລຳ, ທຳລາຍລົດລູກສອນ, ຖານຍິງລູກສອນທັງໝົດ 601 ຊຸດ, ທຳລາຍລົດຕັງ, ຍານກໍ່ສູ້ຮົບຕ່າງໆ 22,490 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,531 ຄັນ, ທຳລາຍປືນໃຫຍ່ປືນຄົກໜ້າດິນທັງໝົດ 22,961 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 33,347 ຊຸດເນາະ, ຖືວ່າເປັນແນວນັ້ນ. ເອົາ ມື້ໜ້າມີຫຍັງແລ້ວຈະມາເວົ້າສູ່ຟັງໃໝ່ເນາະ, ເພາະວ່າຫຍັງ ຄວາມລົ້ມເຫຼວອີ່ຫຍັງຕ່າງໆຂອງຊາດຕາເວັນຕົກ ຖືວ່າເກີດມາຈາກເຂົາຂາດແຄນສະໝອງເນາະ, ໃຫ້ເຂົ້າໃຈແນວນັ້ນແຫຼະ. ເອົາ ຂໍຂອບໃຈ.